ໂອ້ໂຫ ໂອ້ໂຫ ເລື່ອງຈິງ ເລື່ອງຈິງນີ້ຫວ່າ. ໂອ້ໂຫ ເຕັມເລີຍ ເຕັມເລີຍ ເຕັມເລີຍ. ໂອ້ໂຫ ທຸກຄົນ ເອົາແລ້ວ ດ່ວນ ດ່ວນທີ່ສຸດເລີຍຕອນນີ້. ຕອນນີ້ທຸກຄົນ ປະເທດໄທຈະຢຸດຮັບແຮງງານຂະເໝນແບບຖາວອນກັນແລ້ວ. ເປັນຄວາມໂຊກດີຂອງແຮງງານລາວ ຄົນລາວທົ່ວປະເທດອີກຕື່ມຄັ້ງໜຶ່ງ ເພາະວ່າມີປະກາດອອກມາລ່າສຸດວ່າປີ 69 ກໍຄືປີໜ້ານີ້ທຸກຄົນ ໃກ້ຈະເຂົ້າມາເຖິງແລ້ວ. ຫຼາຍຄົນກໍຄົງຈະຕື່ນເຕັ້ນນະ ໂດຍສະເພາະກໍແມ່ນແຮງງານຕ່າງປະເທດ ຫຼືວ່າແຮງງານຂ້າມຊາດທີ່ບໍ່ແມ່ນຂະເໝນນະທຸກຄົນ ລໍຖ້າແບບໃຈຈົດໃຈຈ່ໍກັນເລີຍ ເພາະວ່າ ໂອ້ມາຍກອດ ທຸກຄົນ ບ່າວພິມໄດ້ເຫັນຄລິບການພູດຂອງຜູ້ໃຫຍ່ຢູ່ທີ່ເມືອງໄທນະທຸກຄົນ ເຂົາບອກວ່າຈະຢຸດຮັບແຮງງານຂະເໝນຖາວອນກັນເລີຍ. ມື້ນີ້ທຸກຄົນກໍບໍ່ຕ້ອງລໍຊ້ານະ ຫຼັກໆກໍຄືຊ່ວງຫຼັງໆມານີ້ ແຮງງານລາວກໍມີການເດີນທາງຂ້າມໄປທີ່ປະເທດໄທ ເພື່ອຈະໄປທຳງານແບບຖືກຕ້ອງຕາມກົດໝາຍ ກໍຄືໄປໃນນາມຂອງ MOU ທຸກຄົນ. ແລ້ວມີການປະກາດອອກມາອີກຢ່າງຊັດເຈນແລ້ວວ່າ ຄົນທີ່ວ່າເປັນແຮງງານທີ່ຢູ່ປະເທດໄທ ໂດຍສະເພາະກໍແມ່ນຂະເໝນ ບໍ່ວ່າຈະເປັນຖືກຕ້ອງຕາມກົດໝາຍ ຜິດກົດໝາຍ ຫຍັງທຸກຢ່າງ ມີບັດແຮງງານ ປີ 69 ຄົນໃດທີ່ວ່າໝົດອາຍຸ ຈະບໍ່ຕໍ່ບັດແຮງງານໃຫ້ແລ້ວ ຈະໄລ່ໜີກັບຂະເໝນທັງໝົດເລີຍທຸກຄົນ. ໂອ້ຍ ບອກເລີຍວ່າເມືອງໄທທຳແບບບໍ່ໃຫ້ເຫຼືອແມ້ແຕ່ຊາກນະທຸກຄົນ ຈັດໜັກກັນເລີຍ. ຫຼັງຈາກທີ່ແບບຫຼາຍໆທີ່ກໍຍັງແບບມີຄວາມເດືອດຮ້ອນໃນເລື່ອງຂອງຊາຍແດນຢູ່ ລ່າສຸດກໍມີການປະກາດອອກມາໃຫ້ຢຸດຮັບກັນເລີຍນະ. ຕໍ່ໄປກໍຢູ່ທີ່ເມືອງໄທ ບອກເລີຍວ່າຄົນຂະເໝນທີ່ເຂົາໄດ້ໄປທຳງານມາຫຼາຍສິບປີ ບາງຄົນກໍເຖິງຂັ້ນແບບສ້າງບ້ານ ສ້າງຄອບຄົວ ແລ້ວກໍມີລູກມີເຕົ້າຢູ່ທີ່ປະເທດໄທ ກໍຕໍ່ໄປກໍຄົງຈະຢູ່ບໍ່ໄດ້ແລ້ວນະ ທີ່ວ່າຍັງເປັນສັນຊາດຂະເໝນຢູ່ຫັ້ນນະ ເພາະວ່າເມືອງໄທຈະກວາດລ້າງອອກທັງໝົດ ກວາດອອກທັງໝົດເລີຍ. ບອກເລີຍວ່າງານນີ້ແບບຄົນທີ່ແບບຢູ່ນານ ຢູ່ທີ່ປະເທດໄທນານ ກໍຄົງຈະມີຄວາມຜູກພັນກັບເມືອງໄທ ກໍອາດຈະນ້ຳຕາໄຫຼກັນແບບບໍ່ຢຸດເລີຍນະ ໂດຍສະເພາະກໍເປັນຄົນຂະເໝນທຸກຄົນ. ແລະເນາະ ໃນຄວາມໂຊກຮ້າຍກໍຍັງມີແບບຄວາມໂຊກດີທຸກຄົນ ເປັນຄວາມໂຊກດີຂອງແຮງງານຂ້າມຊາດ ຫຼືແຮງງານຕ່າງດ້າວຈາກປະເທດອື່ນ ໂດຍສະເພາະກໍຄືຕອນນີ້ເມືອງໄທມີການເລັ່ງຮັບເອົາແຮງງານໃນປີ 69 ນີ້ນະທຸກຄົນ ໃກ້ຈະມາເຖິງນີ້ນະ ຖືວ່າຜ່ານມາກໍມີການຮັບເປັນຈຳນວນຫຼາຍແສນຫຼາຍລ້ານຄົນຢູ່ແລ້ວນະທຸກຄົນ ເພື່ອຈະໄປທົດແທນແຮງງານຂະເໝນທີ່ວ່າໜີກັບບ້ານ. ແຕ່ຕໍ່ໄປນີ້ກໍອາດຈະເປັນຄວາມໂຊກດີຂອງພະມ້ານະ ແຮງງານພະມ້າ ແລ້ວກໍລາວ ຫຼັກໆກໍຄືສອງປະເທດນີ້ທຸກຄົນ ແລ້ວກໍຈະມີຫວຽດນາມແດ່ ມີອິນເດຍ ມີປະເທດອ້ອມຂ້າງຫັ້ນນະ. ແຕ່ທີ່ສຳຄັນກໍຄືຫຼາຍຄົນບອກວ່າແຮງງານລາວມາດີທີ່ສຸດ. ອັນນີ້ບ່າວພິມຕ້ອງຂໍຂອບຄຸນແທນແຮງງານລາວ ຫຼືວ່າພີ່ນ້ອງຊາວລາວນະທຸກຄົນ ເພາະວ່າຕໍ່ໄປນີ້ທຸກຄົນ ເປັນຫຍັງເມືອງໄທ ຫຼືວ່າພີ່ນ້ອງຊາວໄທ ຈຶ່ງຢາກຮັບແຮງງານລາວເຍອະມາກ. ບ່າວພິມພະຍາຍາມໄປດູຄອມເມັນ ແລ້ວກໍອ່ານຄອມເມັນຈາກຄລິບຫຼາຍໆຄລິບທີ່ບ່າວພິມເຄີຍທຳມາທຸກຄົນ ເຂົາກໍບອກວ່າ ເພາະວ່າລາວ ໄທລາວ ລາວໄທນີ້ກໍຄືເໝືອນກັບເປັນພີ່ນ້ອງກັນນະທຸກຄົນ ມີຄວາມຜູກພັນ ມີຄວາມຮັກ ພຽງແຄ່ຂັ້ນກັນພຽງແຄ່ແມ່ນ້ຳໂຂງເທົ່ານັ້ນນະທຸກຄົນ ພາສາພູດກັນຮູ້ເລື່ອງ ການກິນການຢູ່ ອາຫານການກິນ ໃກ້ແປພາສາ ບໍ່ຈຳເປັນຕ້ອງໃຊ້ ເຂົາເອີ້ນວ່າຫຍັງນະ ຄົນແປພາສາ ຫຍັງປະມານນີ້ ຫຼືວ່າແອັບແປພາສານະທຸກຄົນ ພູດຄຸຍກັນຮູ້ເລື່ອງ. ແລະທຸກຄົນຢາກຈະເຫັນວ່າລ່າສຸດນີ້ແຮງງານລາວຍັງຄົງເດີນທາງໄປຫຼືບໍ່ນະທຸກຄົນ. ອັນນີ້ບ່າວພິມຂໍຍົກຕົວຢ່າງແຄ່ແຮງງານລາວກ່ອນ ແຕ່ວ່າພະມ້າ ຫຼືວ່າປະເທດອື່ນກໍມີເດີນທາງໄປຢູ່ນະ ໄປທຳງານຢູ່ທີ່ປະເທດໄທນະ. ເຊິ່ງວ່າຄົນລາວກໍຕອນນີ້ກໍບອກເລີຍວ່າເຍອະມາກທຸກຄົນ ຄືຄລິບທຸກຄົນໄດ້ເຫັນນີ້ແຫຼະນະ ທີ່ຄລິບທຸກຄົນໄດ້ເຫັນຫຼາຍໆຄລິບທີ່ບ່າວພິມເອົາມາໃຫ້ເບິ່ງນີ້ ນີ້ຄືສິ່ງທີ່ວ່າເກີດຂຶ້ນທຸກຄົນ ແລະ ກໍເກີດຂຶ້ນມາຕັ້ງແຕ່ຊ່ວງອະໄລນະ ຕົ້ນປີນະ ຊ່ວງຂອງຕົ້ນປີນີ້ແຫຼະທຸກຄົນ ແລ້ວກໍມາເຖິງກາງປີນີ້ຍິ່ງເຍອະ ກາງປີນີ້ຍິ່ງເຍອະທຸກຄົນ ໂດຍສະເພາະກໍແມ່ນຊ່ວງເດືອນສິງຫາ ກັນຍາ ປະມານນີ້ນະ. ແຮງງານລາວທີ່ວ່າເປັນໄວລຸ້ນນະ ເຂົາແບບ ໂອ້ໂຫ ບ່າວພິມບໍ່ຢາກຈະພູດເລີຍທຸກຄົນ ຢູ່ບ້ານຂອງບ່າວພິມຕອນນີ້ງຽບກິບ ງຽບກິບນະ ງຽບກິບເລີຍ ເພາະວ່າຍັງມີການປະກາດຢູ່ທຸກຄົນ ມີການປະກາດວ່າຈະຮັບເອົາແຮງງານລາວແບບຈຳນວນມະຫາສານນະ ເພື່ອຈະໄປທົດແທນແຮງງານຂະເໝນທີ່ວ່າຖືກໄລ່ໜີກັບບ້ານນະ ບໍ່ໃຫ້ຕໍ່ສັນຍາຫຍັງທັງນັ້ນທັງໝົດ ໂດຍສະເພາະກໍແມ່ນຂະເໝນຫັ້ນແຫຼະທຸກຄົນ. ແລ້ວຄົນລາວ ໄວລຸ້ນລາວ ເພາະວ່າຫຼາຍຄົນກໍອາດຈະຍັງບໍ່ທັນມີວຽກເຮັດງານທຳຫັ້ນນະທຸກຄົນ ຢູ່ທີ່ບ້ານຂອງບ່າວພິມນະທຸກຄົນ ນີ້ຄືເວົ້າຕາມຄວາມຈິງເລີຍ ບາງຄົນກໍຈົບມາ ຈົບ ມ.6 ມ. ອາຊີບຫຍັງກໍຕາມແຕ່ນະທຸກຄົນ ຈົບມະຫາໄລ ແຕ່ບາງຄົນ ຫຼາຍຄົນເລີຍແຫຼະ ທີ່ວ່າຈົບມາແລ້ວບໍ່ມີເງິນເດືອນກິນ ບໍ່ມີວຽກເຮັດງານທຳ ບາງຄົນກໍໄປທຳງານແລ້ວໄດ້ເງິນນ້ອຍ ພວກເຂົາກໍພໍໄດ້ເຫັນໂອກາດຕົງນີ້ທຸກຄົນ ໄດ້ເຫັນຄລິບເຫັນຂ່າວຫຍັງຕ່າງໆນະ ບໍ່ໄດ້ລໍຊ້າແລ້ວນະ ຫຼາຍຄົນກໍເລັ່ງລີບເອົາລູກເອົາຫຼານ ຕຽມປະກອບເອກະສານຂ້າມ ເພື່ອຈະຂ້າມໄປທຳງານແບບຖືກຕ້ອງຕາມກົດໝາຍຢູ່ທີ່ປະເທດໄທນະທຸກຄົນນະ. ກໍຄືທີ່ທຸກຄົນຮູ້ ກໍຄືເປັນ ມີບໍລິສັດແບບ MOU ນະ ມາຮັບ ເຊິ່ງວ່າຢູ່ໃກ້ໆບ້ານຂອງບ່າວພິມຢູ່ຕອນນີ້ກໍມີທຸກຄົນ ມີບໍລິສັດ MOU ທີ່ວ່າເຂົາຮັບແຮງງານລາວຖືກຕ້ອງຕາມກົດໝາຍ ໂດຍສະເພາະແມ່ນພາກເໜືອນະທຸກຄົນ ເພື່ອຈະໄປທຳງານຢູ່ທີ່ປະເທດໄທ. ບາງວັນທີ່ບ່າວພິມຂັບລົດຜ່ານໄປກໍຍັງເຫັນຄົນເຍອະມາກທຸກຄົນ ທີ່ວ່າເຂົ້າໄປສະໝັກ ໄປຮັບໃບສະໝັກ ໃບແບບຟອມຫຍັງກໍຕາມແຕ່ເປັນເອກະສານ ເພື່ອຈະມາກອກມາຂຽນ ຈະໄປທຳງານຢູ່ທີ່ເມືອງໄທນະທຸກຄົນ ຫຼາຍຮ້ອຍຄົນເລີຍ. ແຕ່ເສຍຢ່າງດຽວ ບ່າວພິມຢາກຈະຖ່າຍຄລິບໃຫ້ທຸກຄົນເບິ່ງຢູ່ ແຕ່ເຂົາບໍ່ອະນຸຍາດໃຫ້ຖ່າຍນະທຸກຄົນ ເພາະວ່າອາດຈະມີຂໍ້ຫ້າມທີ່ວ່າຫຼາຍຄົນບໍ່ຢາກໃຫ້ຖ່າຍຄລິບນະທຸກຄົນ ກໍຄືວ່າມັນອາດຈະ ກໍບໍ່ຮູ້ລາຍລະອຽດຊັດເຈນນະວ່າເປັນຫຍັງເຂົາຈຶ່ງບໍ່ຢາກໃຫ້ຖ່າຍ. ທີ່ຈິງເຍອະມາກທຸກຄົນ ໃນຄວາມເປັນຈິງທີ່ບ່າວພິມໄດ້ເຫັນນະ ທີ່ວ່າເຂົາກຽມເດີນທາງໄປປະເທດໄທນະ ຫຼັກໆກໍຄືຈະເປັນໄວລຸ້ນໂດຍສ່ວນໃຫຍ່ເລີຍນະ ໄວລຸ້ນໂດຍສ່ວນໃຫຍ່. ແລະ ຕໍ່ໄປທຸກຄົນ ບ່າວພິມກໍຕ້ອງຂໍຝາກນະ ໃຫ້ພີ່ນ້ອງຊາວໄທທຸກຄົນຊ່ວຍດູແລພີ່ນ້ອງຊາວລາວແດ່ນະ. ແຮງງານລາວ ບ່າວພິມໝັ້ນໃຈເລີຍວ່າແຮງງານລາວ ຄົນລາວ 100% ເລີຍ 1000% ເລີຍ ໜ້າຮັກຫຼາຍນະ ໜ້າຮັກຫຼາຍ. ການກິນການຢູ່ ແບບກິນອະໄລກໍໄດ້ນະທຸກຄົນ ກິນອະໄລກໍໄດ້. ແລ້ວຖ້າວ່າຂ້າມໄປແລ້ວ ຜູ້ໃດມີເວລາເນາະ ອັນນີ້ບ່າວພິມຂໍຝາກສະເພາະແຮງງານລາວກ່ອນ ຜູ້ໃດມີເວລາວ່າງກໍສາມາດແບບໄປຫາລາຍໄດ້ເສີມໄດ້ນະ ຄືທີ່ເມືອງໄທ ກໍບ່າວພິມກໍບໍ່ເຄີຍໄປດອກ ແຕ່ວ່າເປັນຄົນທີ່ວ່າຕິດຕາມເລື່ອງລາວກ່ຽວກັບປະເທດໄທຢູ່ຕະຫຼອດເລີຍ ປະຈຳເລີຍ ທຸກວັນເລີຍ ແລະກໍຮູ້ຫຼາຍເລື່ອງເລີຍທຸກຄົນ. ຖ້າວ່າຜູ້ໃດໄປແລ້ວມີເວລາວ່າງຫຼາຍນະ ຢາກຈະໃຫ້ໄປຫາງານເສີມນະ ເປັນງານພາດທາມ ຫຼືວ່າງານອະໄລກໍໄດ້ທີ່ແບບສາມາດເປັນງານເສີມເລັກໆນ້ອຍໆ ພໍໃຫ້ໄດ້ຕັງ ນອກຈາກຈະລໍຖ້າເງິນເດືອນແລ້ວນະ ກໍສາມາດແບບໄປຫາລາຍໄດ້ເສີມໄດ້ຕາມບໍລິເວນໃກ້ຄຽງທີ່ຕົວເອງພັກຫັ້ນນະ. ອັນນີ້ບ່າວພິມຂໍແນະນຳສະເພາະແຮງງານລາວນະທຸກຄົນ. ເພາະວ່າຫຍັງ? ເພາະວ່າບ່າວພິມກໍມີພີ່ຊາຍນະທຸກຄົນ ມີພີ່ຊາຍທີ່ວ່າໄປທຳງານຢູ່ເມືອງໄທ ກໍຖືວ່າ ໂອ້ໂຫ ຫຼາຍສິບປີແລ້ວນະ ຫຼາຍສິບປີແລ້ວ. ເຂົາກໍໄດ້ພູດຄຸຍກັບບ່າວພິມ ເດືອນໜຶ່ງສອງເດືອນກໍຕິດຕໍ່ຫາກັນ ພູດຄຸຍກັນວ່າຢູ່ເມືອງໄທແບບສະດວກສະບາຍຫຼາຍ ແລ້ວກະພີ່ນ້ອງຊາວໄທນະ ໜ້າຮັກ ເພື່ອນຮ່ວມງານໜ້າຮັກ ກິນອະໄລກໍແບບກິນຄືກັບອາຫານລາວເລີຍ ອາຫານໄທເລີຍຊີ້ນະທຸກຄົນ. ມັນເປັນຫຍັງທີ່ວ່າຮູ້ສຶກວ່າເປັນປະເທດທີ່ຢູ່ບໍ່ໄກກັນ ຂັ້ນກັນພຽງແຄ່ແມ່ນ້ຳໂຂງ ແລະການເດີນທາງໄປມາຫາສູ່ກໍສະດວກສະບາຍ. ນີ້ແຫຼະທຸກຄົນ ນີ້ກໍເປັນຂ່າວດີຂອງແຮງງານລາວ ແລ້ວກໍເປັນຂ່າວຮ້າຍຂອງແຮງງານຂະເໝນນະທຸກຄົນ. ຕໍ່ໄປນີ້ກໍຂະເໝນຈະໄດ້ກັບບ້ານໝົດ ພີ່ນ້ອງຊາວໄທກໍຕໍ່ໄປກໍຄົງຈະບໍ່ໄດ້ກັງວົນຫຍັງແລ້ວ ກ່ຽວກັບຄົນຂະເໝນທີ່ວ່າ ເອີ້ນອະໄລນະ ແບບຢູ່ເມືອງໄທຫຼາຍຫັ້ນນະ. ຕໍ່ໄປກໍອາດຈະມີຢູ່ລັກລອບເຂົ້າມາ ແຕ່ວ່າບ່າວພິມວ່າຕໍ່ໄປຄັນຖ້າວ່າປິດແບບຖາວອນແບບນີ້ ແລ້ວກໍລັກລອບເຂົ້າມາບໍ່ໄດ້ແລ້ວນະ ເຂົ້າມາກໍຄືຈະຖືກຈັບຢ່າງດຽວ ຈັບຢ່າງດຽວ ແລ້ວກໍບໍ່ຮູ້ວ່າຊິໄປຢູ່ໃສອີກ. ນີ້ກໍຂໍຝາກໄວ້ນະທຸກຄົນ ກັບແຮງງານລາວ ຂໍໃຫ້ເດີນທາງໄປເມືອງໄທແລ້ວກໍຕັ້ງໃຈ ຕັ້ງໃຈ ເປັນທີ່ຮັກຂອງທຸກຄົນ ນະ ທີ່ຮັກຂອງເພື່ອນຮ່ວມງານ, ຂອງບໍລິສັດ, ຂອງຫົວໜ້າ, ຂອງເຈົ້າຂອງກິດຈະການ ແລ້ວກະເປັນທີ່ຮັກຂອງພີ່ນ້ອງຊາວໄທໝົດທຸກຄົນນະ. ຂໍຝາກເດີທຸກຄົນ, ຈັ່ງໃດກໍຂໍໃຫ້ເບິ່ງໃຫ້ແຍງ ດູແລເຊິ່ງກັນແລະກັນນະ, ໄທລາວຄືພີ່ນ້ອງກັນທຸກຄົນ. ຂອບຄຸນຫຼາຍໆທຸກຄົນ, ຂອບຄຸນຫຼາຍໆ. ມີຫຍັງດຽວບ່າວພິມຈະຈັດຄລິບໃຫ້ດູອີກຕື່ມຄັ້ງໜຶ່ງ. ຂອບຄຸນຫຼາຍໆເດີ.